ມະຫາວິທະຍາໄລໂພທິສາດ ລັດຟລໍຣິດາ ສະຫະລັດອາເມລິກາ ໄດ້ຖວາຍປະລິນຍາດຸດສະດີ ເປັນປະລິນຍາດຸດສະດີບັນດິດກິດຕິມະສັກ ປະລິນຍາເອກສາຂາຢາພື້ນເມືອງ ໃຫ້ແກ່ພະອາຈານໃຫຍ່ ມະຫາງ່ອນ ດຳລົງບຸນ ປະທານສູນກາງອົງການພຸດທະສາສະໜາສຳພັນລາວ. ໃນຕອນບ່າຍຂອງວັນທີ 1 ທັນວາ 2018 ຢູ່ທີ່ຫໍທຳມະສະພາ ວັດພະທາດຫຼວງເໜືອ ນະຄອນຫຼວງວຽງຈັນ ໄດ້ມີການຖວາຍປະລິນຍາດຸດສະດີບັນດິດກິດຕິມະສັກ ສາຂາຢາພື້ນເມືອງ ພ້ອມດ້ວຍຖວາຍປັດໄຈເປັນທຶນການສຶກສາໃຫ້ພະສົງສາມະເນນລາວ 25 ລ້ານກີບ ຈາກມະຫາວິທະຍາໄລໂພທິສາດ ລັດຟລໍຣິດາ ສະຫະລັດອາເມລິກາ ແດ່ພະອາຈານໃຫຍ່ ມະຫາງ່ອນ ດຳລົງບຸນ ປະທານສູນກາງອົງການພຸດທະສາສະໜາສຳພັນລາວ ເປັນກຽດຂຶ້ນຖວາຍ ໂດຍແມ່ນທ່ານ ປະສານດີ ອະທິການບໍດີ ມະຫາວິທະຍາໄລໂພທິສາດ. ການມອບປະລິນຍາດຸດສະດີບັນດິດກິດຕິມະສັກ ຖືວ່າເປັນການມອບເພື່ອເຊີດຊູສົ່ງເສີມກຽດຂອງຜູ້ທີ່ມີຄຸນງາມຄວາມດີ ໃຫ້ກຳລັງໃຈໃນການດຳເນີນຊີວິດ ເພື່ອສົ່ງເສີມຄົນທີ່ມີຄວາມຮູ້ ແລະ ປະສົບການຕົວຈິງໃນການດຳເນີນຊີວິດ. ຖືວ່າເປັນສິລິມຸງຄຸນ ແລະ ກະເປັນກຽດໃຫ້ແກ່ພຸດທະສາສະໜາ ແລະ ກະເປັນທີ່ໄວ້ເນື້ອເຊື່ອໃຈຂອງປະຊາຊົນລາວທັງຊາດ, ເວົ້າລວມເວົ້າສະເພາະ ກະແມ່ນຄືພະສົງລາວ ກະແມ່ນມີຄວາມພາກພູມໃຈຕໍ່ພະເດດພະຄຸນພະທ່ານໃຫຍ່ ທີ່ເພິ່ນໄດ້ຮັບກຽດດຸດສະດີບັນດິດໃນຄັ້ງນີ້. ໂດຍມະຫາວິທະຍາໄລໂພທິສາດ United States of America ເພິ່ນໄດ້ນຳມາຖວາຍສາຂາຢາພື້ນເມືອງ. ເພາະສະນັ້ນກະໄດ້ມີພໍ່ແມ່ຄູບາອາຈານ, ພະອາຈານໃຫຍ່ຄະນະບໍລິຫານງານປະຈຳການ, ຮອງປະທານຄູບາອາຈານ ແລະກະອອກຕົນຍາດໂຍມ ໄດ້ມາຮ່ວມສະແດງມຸທິຕາສັກກາລະໃນຄັ້ງນີ້ ນຳພະເດດພະຄຸນ ຍາພໍ່ທ່ານໃຫຍ່ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຊິ່ງມື້ນີ້ກະທັງພະເດດພະຄຸນຍາພໍ່ທ່ານໃຫຍ່ກະໄດ້ໃຫ້ໂອວາດວ່າ ການສຶກສານີ້ເປັນເລື່ອງທີ່ສຳຄັນທີ່ສຸດ. ການສຶກສາຈະເຮັດໃຫ້ຊີວິດຂອງຄົນນີ້ຈະເລີນ, ການສຶກສາເຮັດໃຫ້ຄົນເປັນຄົນ, ການສຶກສາເຮັດໃຫ້ຄົນເໜືອຄົນ, ການສຶກສາເຮັດໃຫ້ຄົນປະເສີດ. ການຖວາຍປະລິນຍາດຸດສະດີບັນດິດກິດຕິມະສັກໃນຄັ້ງນີ້ ໃຫ້ແກ່ພະອາຈານໃຫຍ່ ມະຫາງ່ອນ ດຳລົງບຸນ ປະທານອົງການພຸດທະສາສະໜາສຳພັນລາວ ແມ່ນເປັນການຢັ້ງຢືນວ່າ ພະອາຈານໄດ້ມີຜົນງານຢ່າງໃຫຍ່ຫຼວງ ແບ່ງປັນໃຫ້ສັງຄົມ ມີຄວາມຮູ້ອັນຊົງຄຸນຄ່າທາງປັນຍາແບບນີ້ ໄດ້ມີສະເພາະບຸກຄົນທີ່ມີປະສົບການໃນການຮຽນຮູ້ ແລະ ເຮັດວຽກຕົວຈິງມາທັງຕະຫຼອດຊີວິດ, ຈະໄປຊອກຫາຢູ່ມະຫາວິທະຍາໄລໃດແມ່ນບໍ່ມີເລີຍ. ໃນຕອນທ້າຍ, ຍາທ່ານໃຫຍ່ກໍຍັງໄດ້ມອບໃບອະນຸໂມທະນາໃນຄຸນງາມຄວາມດີ ເພື່ອສະແດງຄວາມຂອບໃຈ ແລະ ກ່າວຄຳໂອວາດແກ່ຄະນະນຳຈາກມະຫາວິທະຍາໄລ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປພວກເຮົາໄປພັກກັນກ່ອນ, ໄລຍະຕໍ່ໄປມາຕິດຕາມຮັບຊົມຂ່າວຕ່າງປະເທດ, ຂ່າວກິລາ ແລະ ປິດທ້າຍດ້ວຍພະຍາກອນອາກາດປະຈຳວັນ. 2 ທັນວາ ຊ່າກ້ອງ ນອງທົ່ວປັດທະພີ ລາສີລາວເຮືອງຮອງ ສ່ອງປະກາຍກວມຄຸ້ມ ລາວທັງຫຼາຍໂຮມສ້າງ ສັງຄົມບັ້ນໃໝ່ ສີວິໄລກ້າວໜ້າ ປະຊາຊ້ອນຊື່ນຊົມເຈົ້າເອີຍ ດ້ວຍຄວາມຮູ້ບຸນຄຸນຈາກໂຮງງານຢາເລກ 2 ວຽງຈັນ.